ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ຄືມີເພື່ອນຂອງບ່າວຕົ້ນຖາມວ່າ ເງິນເດືອນທະຫານຢູ່ໃນປະເທດໄທນີ້ແພງບໍ່ເນາະ ແຕກຕ່າງຈາກ ຄືເພື່ອນບ່າວຕົ້ນກໍເປັນທະຫານຄືກັນເນາະ ເພື່ອນບ່າວຕົ້ນກໍເປັນທະຫານຄືກັນ ວ່າເພິ່ນຖ້າໄດ້ເງິນເດືອນກໍບໍ່ຫຼາຍເນາະ ບ່າວຕົ້ນກໍຂໍສະຫງວນໄວ້ກ່ອນ ແຕ່ວ່າບ່າວຕົ້ນຢາກຕອບເພິ່ນວ່າ ເງິນເດືອນຢູ່ໃນປະເທດໄທນີ້ເນາະ ຖ້າເງິນເດືອນທະຫານເກນນະທຸກຄົນ ເງິນເດືອນທະຫານເກນນີ້ ທະຫານເກນໄດ້ຮັບເງິນເດືອນ ເບ້ຍລ້ຽງ ເງິນເພີ່ມ ຄ່າຄອງຊີບ ລວມເປັນເງິນ 10,000 ບາດ ທຸກຄົນເນາະ. ສອງ ເບ້ຍລ້ຽງທີ່ຈະໄດ້ຮັບແບ່ງອອກໄດ້ດັ່ງນີ້ ການປະຕິບັດງານຢູ່ໃນທີ່ຕັ້ງຈະໄດ້ຮັບໃນອັດຕາວັນລະ 69 ບາດ ທຸກຄົນເນາະ. ໃນກໍລະນີແບບວ່າ ໃນກໍລະນີເດີນທາງໄປລາຊະການນອກທີ່ຕັ້ງ ຈະໄດ້ຮັບໃນອັດຕາວັນລະ 120 ທຸກຄົນ. ຖ້າແບບວ່າໄມ່ໄດ້ຢູ່ໃນຄ້າຍ ໄມ່ໄດ້ຢູ່ທີ່ກົມທະຫານ ອອກໄປຂ້າງນອກ ຈະໄດ້ຮັບ 120 ບາດເນາະ. ກໍລະນີປະຕິບັດລາຊະການເພື່ອປົກປ້ອງ ແລະ ປາບປາມນອກທີ່ຕັ້ງປົກກະຕິ ຫຼື ໄປປະຕິບັດລາຊະການພິເສດເພື່ອຄວາມໝັ້ນຄົງແຫ່ງຊາດ ຈະໄດ້ຮັບວັນລະ 240 ທຸກຄົນ. ວັນລະ 240 ພີ່ນ້ອງ ວັນ 240 ເນາະ ຖືວ່າ ແລ້ວກໍບໍ່ພໍແຕ່ເທົ່ານັ້ນທຸກຄົນ ບໍ່ພໍແຕ່ເທົ່ານັ້ນ ກໍເພິ່ນຊິມີແຈກຢາສະຜົມ ສະບູ ຢາສີຟັນ ອີ່ຫຍັງຫຼາຍໆຢ່າງທຸກຄົນ ຂອງໃຊ້ທີ່ຈຳເປັນເນາະທຸກຄົນ ຂອງໃຊ້ທີ່ຈຳເປັນ ຂອງໃຊ້ທີ່ຈຳເປັນ. ສີ່ເນາະ ມີສິດທິຈະໄດ້ຮັບຄວາມບັນເທີງຕ່າງໆ ໂດຍທາງຜູ້ບັງຄັບບັນຊາຈະຈັດໃຫ້ມີມະໂຫລະສົບໃຫ້ທະຫານຊົມເປັນຄັ້ງຄາວ ເຊັ່ນ ການສາຍພາບພະຍົນ ແລະ ດົນຕີ. ນອກນີ້ ພາຍໃນກອງຮ້ອຍຈະໃຫ້ມີຫ້ອງນັ່ງຫຼິ້ນ ຊຶ່ງອາດຈະມີຫ້ອງໜັງສື ວິທະຍຸ ໂທລະທັດ ຫຼື ອຸປະກອນກິລາ ເປັນຕົ້ນໄປທຸກຄົນເນາະ. ຫ້າ ທະຫານໄດ້ຮັບສິດທິຮັກສາພະຍາບານຟຣີທຸກຄົນເນາະ ຖ້າເປັນທະຫານເຂົ້າໂຮງພະຍາບານຟຣີນະ ຢູ່ໃນປະເທດໄທເນາະທຸກຄົນ. ນີ້ຄືສິ່ງທີ່ປະເທດໄທໄດ້ຮັບເນາະ ຕັ້ງແຕ່ວັນແລກເຂົ້າຮັບລາຊະການເນາະ ກອງປະຈຳການ. ຫົກ ສົ່ງເສີມການຫຼິ້ນກິລາ ຫຼື ໜ່ວຍງານ ເຫັນບໍ່ ຄືເຮົາເຫັນແບບວ່ານັກກິລາໄທເພິ່ນຈະໄດ້ຮັບລາຊະການ ບໍ່ວ່າທະຫານບໍ່ ຕຳຫຼວດບໍ່ເນາະທຸກຄົນເນາະ ຄືຫຼາຍໆຢ່າງທຸກຄົນ. ທີນີ້ເນາະ ມາເບິ່ງທຸກຄົນ ຖ້າຕິດຍົດເນາະ ສິບຕີ ຈ່າຕີ ຈ່າອາກາດຕີ ຕ່ຳສຸດລະແມ່ນ 4,870 ບາດ ສູງສຸດເຖິງ 21,480 ບາດທຸກຄົນເນາະ. ຈ່າສິບຕີ ຈ່າພັນຕີເນາະທຸກຄົນ ຈ່າສິບຕີ ຈ່າພັນຕີ ພັນອາກາດຕີ ໄດ້ຮັບ 7,140 ບາດ ເຖິງ 25,000 ທຸກຄົນ. ຮ້ອຍຕີ ເຮືອຕີ ຄືວ່າທະຫານໄທ ທະຫານບົກ ທະຫານອາກາດ ທະຫານເຮືອ ຊິໄດ້ຮັບເງິນເດືອນເທົ່າກັນທຸກຄົນເນາະ. ນີ້ຄືຮ້ອຍຕີ ເຮືອຕີ ເຮືອອາກາດຕີ ຈະໄດ້ຮັບ 6,470 ບາດ ເຖິງ 38,000 ທຸກຄົນ. ລ້ຽງລູກລ້ຽງເມຍໄດ້ເລີຍ ລ້ຽງຄອບຄົວໄດ້ເລີຍ. ນີ້ຄືປະເທດໄທທຸກຄົນເນາະ. ຖ້າພັນຕີ ນາວາຕີ ນາວາອາກາດຕີ ຈະໄດ້ຮັບຢູ່ 13,160 ບາດ ເຖິງ 38,750 ບາດທຸກຄົນ. ສຸດຍອດບໍ່ພີ່ນ້ອງ? ພັນໂທ ນາວາໂທ ນາວາອາກາດໂທ ໄດ້ຮັບຢູ່ 16,190 ບາດ ເຖິງ 54,800 ບາດທຸກຄົນ. ພັນເອກ ນາວາເອກ ນາວາອາກາດເອກເນາະ ຈະໄດ້ຮັບຢູ່ 19,860 ບາດເນາະ ເຖິງ 58,300 ເນາະ. ພົນຕີ ພົນເອກ ພົນຕີ ເຮືອຕີ ວາອາກາດຕີ ໄດ້ຮັບ 20,000 ຂັ້ນຕ່ຳນະ 20,000 ເຖິງ 69,000 ທຸກຄົນ ເຖິງ 69,000. ພົນເອກເດ້ທຸກຄົນ ພົນເອກເນາະ ພົນເອກ ພົນເອກ ຄືພົນເອກ ພົນເຮືອເອກ ພົນອາກາດເອກ ໄດ້ຮັບ 39,000 ເຖິງ 76,000 ທຸກຄົນ. ນີ້ແຫຼະຄືທະຫານໄທເນາະ. ອາຫານການຢູ່ການກິນ ກິນໃນ ຄືແບບ ຄືປະເທດໄທເພິ່ນມີອາຫານໃຫ້ຢູ່ແລ້ວເນາະ ຄື ຄືມີອາຫານໃຫ້ຢູ່ແລ້ວ. ອັນນີ້ຄືເງິນຄ່າແຮງກໍວ່າໄດ້ທຸກຄົນເນາະ, ເງິນຄ່າແຮງທີ່ບ່າວຕົ້ນເວົ້າມານີ້ ຄືວ່າເພິ່ນມີອາຫານການຢູ່ການກິນໃຫ້ຮຽບຮ້ອຍຢູ່ແລ້ວ. ຄືປະເທດໄທ ເພິ່ນບໍ່ໄດ້ໃຫ້ອົດຢາກໆເນາະ. ເຮົາສັງເກດເຫັນແບບວ່າທະຫານໄທມີແຕ່ກ້າມໃຫຍ່ໆເນາະ, ທະຫານໄທມີແຕ່ກ້າມໃຫຍ່ໆບຶກໆ ຄືແບບວ່າ ຄືວ່າຮົ້ວຂອງຊາດເນາະທຸກຄົນ, ຮົ້ວຂອງຊາດເພິ່ນບໍ່ໄດ້ໃຫ້ອົດໃຫ້ຢາກ. ປະເທດໄທເພິ່ນບໍ່ໄດ້ໃຫ້ອົດໃຫ້ຢາກຄືບາງປະເທດ. ບາງປະເທດອະ ເປັນທະຫານຕ້ອງອົດທົນ ເພາະວ່າກິນເຜືອກກິນມັນນີ້ ມັນອົດບໍ່ໄດ້ທຸກຄົນ. ຖ້າວ່າທ້ອງລາວຫິວເນາະ ລາວອົດບໍ່ໄດ້ແນ່ນອນ. ຄືວ່າໃຫ້ອົດທົນສູ້ຕໍ່ອຸປະສັກຕ່າງໆ, ແຕ່ວ່າຢູ່ໃນປະເທດໄທເພິ່ນບໍ່ໄດ້ໃຫ້ອົດອາຫານເນາະ, ບໍ່ໄດ້ອົດອາຫານເນາະ. ຖ້າວ່າ 10,000 ບາດເນາະທຸກຄົນ, 10,000 ບາດກໍຕົກຢູ່ປະມານ 6 ລ້ານນະທຸກຄົນ, ຖ້າເປັນເງິນບ້ານບ່າວຕົ້ນນະ 6 ລ້ານກວ່າໆເນາະ, 6 ລ້ານ 7 ແສນນະ. ຖ້າເປັນເງິນບ້ານບ່າວຕົ້ນນະ 6 ລ້ານ 7 ແສນ. ຖາມວ່າ ຖ້າວ່າເພື່ອນບ່າວຕົ້ນນະ ໄດ້ເງິນເດືອນ 10,000 ບາດນະ, ຖ້າເປັນທະຫານຢູ່ບ້ານບ່າວຕົ້ນນະ, ຖາມວ່າລ້ຽງລູກລ້ຽງເມຍລ້ຽງຄອບຄົວໄດ້ບໍ່? ບ່າວຕົ້ນວ່າບໍ່ມີຄົນຢາກອອກເລີຍ ເລື່ອງເປັນທະຫານເນາະ, ແບບວ່າມີແຕ່ຄົນຢາກເຂົ້າເນາະ. 10,000 ບາດທຸກຄົນເນາະ, ເງິນເລີ່ມຕົ້ນ 10,000 ບາດ. ທະຫານເກນເຂົ້າໃໝ່, ທະຫານເກນຍັງບໍ່ໄດ້ຕິດຍົດເນາະ, ທະຫານຍັງບໍ່ໄດ້ຕິດຍົດ ຄືວ່າເງິນເດືອນ 10,000 ບາດທຸກຄົນ. ໂອ້ໂຫ ບ່າວຕົ້ນ ແຕ່ກ່ອນບ່າວຕົ້ນບໍ່ຮູ້ນະ, ບ່າວຕົ້ນກໍເຂົ້າໄປຫາຄົ້ນເບິ່ງເນາະທຸກຄົນ, ຫາຄົ້ນເບິ່ງໃນອິນເຕີເນັດ, ບ່າວຕົ້ນກໍໄດ້ເຫັນວ່າ ແຕ່ລະປີທຸກຄົນ, ແຕ່ລະປີເງິນເດືອນທະຫານຊິບໍ່ຄືກັນ. ປີ 68 ກະສ່ຳນີ້, ປີ 69 ເງິນເດືອນທະຫານເພິ່ນກໍເພີ່ມຂຶ້ນອີກທຸກຄົນ. ບໍ່ແມ່ນຊິວ່າ 5 ປີກໍບໍ່ຂຶ້ນຈັກເທື່ອເດ້ທຸກຄົນ, ເພີ່ມຂຶ້ນທຸກປີ. ຕາມທີ່ບ່າວຕົ້ນສັງເກດເນາະ, ປີ 65 ປີ 66 ປີ 67 ປີ 68 ກໍເພີ່ມຂຶ້ນມາເລື້ອຍໆທຸກຄົນ, ເພີ່ມຂຶ້ນມາຕະຫຼອດ. ຖ້າວ່າລາວຢູ່ໃນ ສົມມຸດວ່າລາວຢູ່ທີ່ຄ້າຍສຸລະນາລີເນາະ, ຄ້າຍສຸລະນາລີຢູ່ໂຄລາດ. ຖ້າລາວອອກໄປປະຕິບັດໜ້າທີ່ຢູ່ນອກເນາະ, ຢູ່ນອກຄ້າຍ ຫຼືວ່າຢູ່ທີ່ອື່ນ ບໍ່ແມ່ນຢູ່ຂອງເຮົາຫັ້ນນະ, ລາວຈະໄດ້ຮັບເບ້ຍລ້ຽງອີກທຸກຄົນເນາະ, ຄືທີ່ບ່າວຕົ້ນເວົ້າມາຫັ້ນແຫຼະ, ວັນລະ 96 ບາດ, ວັນລະ 120 ບາດ, ວັນລະ 240 ບາດ. ໂອ້ໂຫ ທຸກຄົນ ມີລາຍຮັບ ມີລາຍໄດ້ຫຼາຍເນາະທຸກຄົນ. ຈາກເງິນເດືອນ 10,000 ແລ້ວ ກໍຍັງມີເງິນລ້ຽງຊີບອື່ນໆອີກທຸກຄົນ ຫຼາຍຢ່າງເນາະ. ນີ້ແຫຼະຄືແບບວ່າທະຫານປະເທດໄທທຸກຄົນ, ທະຫານປະເທດໄທນີ້ເພິ່ນແບບວ່າໃຫ້ຄວາມສຳຄັນກັບທະຫານເນາະ, ຄືປະເທດໄທທຸກຄົນ. ເງິນເດືອນທະຫານກໍຄືວ່າຄ່າແຮງຂັ້ນຕ່ຳເນາະ, ແບບຄົນທຳງານຄ່າແຮງຂັ້ນຕ່ຳ ກັບທະຫານກໍເພິ່ນກໍໄດ້ຄືກັນທຸກຄົນ, ເພິ່ນກໍໄດ້ຄືກັນເນາະ. ຖືວ່າຍິນດີນະ, ບ່າວຕົ້ນຍິນດີນະ, ໂອເຄເລີຍນະທຸກຄົນ. ຖ້າວ່າເງິນເດືອນທະຫານສ່ຳນີ້ນະ, ແບບເພື່ອນບ່າວຕົ້ນນັ້ນ ເພິ່ນຈົ່ມເນາະ, ໂທມາຫາບ່າວຕົ້ນ ເພິ່ນຈົ່ມ, ເພິ່ນບົ່ນໃຫ້ບ່າວຕົ້ນຟັງວ່າ ຈັກຊິຢູ່ຮອດມື້ໃດ ເພິ່ນວ່າເນາະ, ຈັກຊິຢູ່ຮອດມື້ໃດ, ເພາະວ່າຄ່າຄອງຊີບທຸກມື້ມັນກໍແພງເນາະ, ຄືຢູ່ບ້ານບ່າວຕົ້ນກໍເຟີ້, ກ໋ວຍຕຽວກໍຊາມໜຶ່ງ 60 70 ບາດເນາະ, 80 ບາດກ໋ວຍຕຽວທຸກຄົນ. ແບບວ່າເງິນເດືອນມັນກໍໜ້ອຍນະ, ມັນບໍ່ພໍກິນ, ລູກເມຍກໍອົດໆຢາກໆເນາະ, ອົດໆຢາກໆ. ເພິ່ນກໍເລີຍແບບວ່າຖາມເບິ່ງວ່າເງິນເດືອນຢູ່ພີ້ຈະແພງບໍ່ ຫຼືຈັ່ງໃດເນາະທຸກຄົນ. ແລ້ວກໍເພິ່ນຖາມເລື່ອງຢາກມາທຳງານປະເທດໄທພ້ອມ. ບ່າວຕົ້ນວ່າ ຖ້າວ່າມາທຳງານປະເທດໄທກໍເຮັດໄດ້ຢູ່ເນາະທຸກຄົນ, ເງິນເດືອນກໍເລີ່ມຕົ້ນກໍໝື່ນກວ່າ ໝື່ນກວ່າເນາະ, ເລີ່ມຕົ້ນກໍ 12,000 ແລ້ວແຫຼະ, ທຸກວັນນີ້ເລີ່ມຕົ້ນກໍ 12,000 ເນາະ. ຖ້າວ່າປະຢັດຢູ່ປະຢັດກິນກໍເຫຼືອຢູ່, ຄືບ່າວຕົ້ນກໍເຫຼືອຢູ່ເດືອນລະຫ້າຫົກພັນເນາະ, ເຫຼືອຢູ່ເຫຼືອກິນມັນກໍໂອເຄ. ສ່ຳນັ້ນຄົນເຮົາແບບວ່າ ເຮົາເປັນຄົນແຫຼະ ເຮົາມີອະນາຄົດເນາະ, ຖ້າວ່າເຮົາແບບເຫຼືອກິນ ເຮົາກໍເກັບເດືອນໜຶ່ງສີ່ຫ້າພັນ, ປີໜຶ່ງມັນກໍຫຼາຍໝື່ນເດ້ທຸກຄົນ. ແບບວ່າຄົນເຮົາທ້ອງກໍອີ່ມ ເງິນກໍມີເກັບເນາະທຸກຄົນ, ທ້ອງກໍອີ່ມ ເງິນກໍມີເກັບ ມັນກໍໂອເຄເນາະ. ຖ້າວ່າທ້ອງກໍຫິວ ເງິນກໍບໍ່ມີເກັບ ກໍບໍ່ມີໃຜຢາກຢູ່ດອກທຸກຄົນ, ບໍ່ມີໃຜຢາກຢູ່ເນາະ. ນີ້ຄືເງິນເດືອນຂອງທະຫານປະເທດໄທທຸກຄົນ, ທະຫານອາກາດ, ທະຫານເຮືອ, ທະຫານບົກ, ຖ້າຕິດຍົດແລ້ວເງິນຈະເທົ່າກັນທຸກຄົນເນາະ, ເງິນເດືອນຈະເທົ່າກັນທຸກຄົນ. ແບບວ່າບໍ່ແມ່ນວ່າບໍ່ມີໃຜໄດ້ປຽບເສຍປຽບເນາະ, ເງິນເດືອນເທົ່າກັນ ຕາມທີ່ບ່າວຕົ້ນເບິ່ງໃນຂໍ້ມູນອິນເຕີເນັດເນາະທຸກຄົນເນາະ. ເອົ້າ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິອອກມາເວົ້າສູ່ພີ່ສູ່ນ້ອງລາວ ຫຼາຍໆຄົນອາດຈະຍັງບໍ່ເຂົ້າໃຈວ່າທະຫານປະເທດໄທເພິ່ນໄດ້ເງິນເດືອນໜ້ອຍບໍ່ເນາະທຸກຄົນ, ວ່າຫຼັງຈາກເຂົ້າມາເປັນທະຫານແລ້ວຫາຢູ່ຫາກິນກິນເອງບໍ່? ບໍ່ແມ່ນເດີທຸກຄົນ, ເພິ່ນບໍ່ໄດ້ຫາຢູ່ຫາກິນເອງ, ຄືງົບປະມານຂອງທະຫານມີຢູ່ແລ້ວ, ອາຫານຂອງທະຫານມີຢູ່ແລ້ວເນາະ, ແບບວ່າເປັນສະບູ ຜົງຊັກຟອກ ແປງສີຟັນ ຫຼືວ່າຢາສີຟັນເນາະ, ທະຫານເພິ່ນ ກົມກອງເພິ່ນມີແຈກໃຫ້ທຸກຄົນ, ກົມກອງເພິ່ນມີແຈກເຮົາ, ເຮົານີ້ບໍ່ໄດ້ຊື້ເອງເນາະ, ຄືເພິ່ນມີໃຫ້ຢູ່ແລ້ວເນາະ. ທະຫານໄທຕ້ອງກິນອາຫານຄົບຫ້າໝູ່ອີກເດ້ທຸກຄົນເນາະ, ມີຄົບຫ້າໝູ່ອີກເດ້. ເຮົາສັງເກດເຫັນທະຫານໄທບໍ່? ອຸດົມສົມບູນທຸກຄົນ, ບໍ່ມີຄົນຈ່ອຍຜອມຫອມແຫ້ງເນາະ, ບໍ່ມີຄົນແບບເຫຼືອງໆລຽງໆ ຄືທະຫານໄທນີ້ຕ້ອງເຂັ້ມແຂງເນາະທຸກຄົນ, ຕ້ອງເຂັ້ມແຂງແຂງແຮງ ວິ່ງອອກກຳລັງກາຍເນາະ, ໃຫ້ຮ່າງກາຍຟິດຢູ່ສະເໝີ, ໃຫ້ຮ່າງກາຍພ້ອມຢູ່ຕະຫຼອດເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງ, ກໍຂອບຄຸນຂອບຄຸນ FC ທຸກຄົນ, ຂອບຄຸນຂອບຄຸນປະເທດໄທເນາະ, ຂອບຄຸນຂອບຄຸນ ບ່າວຕົ້ນກໍຂໍອະນຸຍາດເນາະ ເວົ້າກ່ຽວກັບທະຫານໄທ ເພາະວ່າບ່າວຕົ້ນກໍ ເພື່ອນບ່າວຕົ້ນຖາມມາເນາະ, ບ່າວຕົ້ນກໍເຂົ້າໄປຫາຂໍ້ມູນໃຫ້ເພື່ອນຂອງບ່າວຕົ້ນໄດ້ຮູ້ວ່າ ທະຫານຢູ່ປະເທດໄທເພິ່ນໄດ້ເງິນເດືອນປະມານນີ້ເນາະທຸກຄົນ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.